ສະບາຍດອຍດີເນາະ. ມື້ນີ້ວັນທີ 10 ເດືອນ 12 ປີ 2022 ນະເວລາ 8 ໂມງ 32 ນາທີເນາະ ຕອນເຊົ້າຂອງມື້ນີ້ເນາະ. ມື້ນີ້ຕື່ນມາກະຮູ້ສຶກວ່າສົດຊື່ນເປັ່ງປັງ ແລ້ວກະມາເຮັດບັນທຶກໜ້ອຍໜຶ່ງເນາະ, ຈົດບັນທຶກ ແລ້ວກະເຮັດວິດີໂອບັນທຶກໜ້ອຍໜຶ່ງ. ມື້ນີ້ເຮົາຈະ ມື້ນີ້ຄິດຄອນເຊັບເນາະ, ຄອນເຊັບກໍຄື think different but similar ຄິດຕ່າງແຕ່ວ່າຄ້າຍຄື ກໍບໍ່ເປັນຫຍັງເນາະ, ບໍ່ວ່າກັນເນາະ. ຂໍກັອບປີ້ໄອເດຍຂອງບັນດານັກປາດ ປະລະມາຈານ ປະລະມາຄູຕ່າງໆທີ່ຜ່ານມາ ຄືຊິບໍ່ວ່າກັນເນາະ. ຄອນເຊັບຂອງເຮົາມື້ນີ້ກໍຄື ຂໍອິນນຳສຽງເພງໜ້ອຍໜຶ່ງເນາະ. ຄອນເຊັບກໍຄື ແຕະສາຍຟ້າພາເລາະ ບໍ່ຮູ້ວ່າ destination ມື້ນີ້ຊິໄປຮອດໃສ ຕາມຄອນເຊັບເນາະ. ຖ້າຕິດຕາມນຳກັນວ່າຊິໄປຮອດໃສເນາະ. ໂດຍສະຕາດທີ່ແຄມພັກໄຟຟ້ານ້ຳມັງ 3 ຫຼືວ່າສາຍສົ່ງເຂື່ອນນ້ຳງື່ມ 2 ເນື່ອງຈາກມື້ນີ້ເປັນມື້ພັກຜ່ອນຢ່ອນອາລົມເນາະ, ເຮົາກໍເລີຍຊິພາລູກສາວໄປເລາະສວນສັດບ້ານເກິນ ເນື່ອງຈາກວ່າມື້ເຊົ້ານີ້ຕື່ນຂຶ້ນມາ ແນວຄິດລະວ່າຊິໄປເຮັດສວນ, ຍ່າງໄປຫຼັງບ້ານໄປແກະລວດອອກຈາກຮົ້ວເດີມ ເພາະວ່າຊິຂະຫຍາຍຮົ້ວໃຫ້ມັນກວ້າງຂຶ້ນ ລະຊິໄດ້ຂຸດນານຜັກຢູ່ຫຼັງບ້ານ ຫຼັງບ້ານພັກນີ້. ແຕ່ວ່າໄດ້ຍິນສຽງນົກສອງຊະນິດທີ່ຮ້ອງຂຶ້ນມາ ຄືນົກໂຕທີໜຶ່ງເນາະ ແມ່ນນົກແສນດ່າງທີ່ບ້ານເຮົາ ທີ່ພາສາຊະນະຄາມເຮົາເອີ້ນກັນວ່ານົກແສນດ່າງ, ແຕ່ວ່າບໍ່ຮູ້ວ່າຢູ່ເຂດອື່ນຮ້ອງຈັ່ງໃດນະ, ມັນຈະຮ້ອງແຕ່ງໆ ແຕ່ງໆ ແລ້ວກໍສຽງມັນມີສາມາດຮ້ອງໄດ້ສອງສຽງ ຄືເຮົາບໍ່ໄດ້ຍິນມັນດົນເຕີບແລ້ວ. ອີກນົກຊະນິດໜຶ່ງກໍຄືນົກຂີ້ຖີ່ ຫຼືພາສາຫຼາຍໆບ້ານອາດຈະເອີ້ນວ່ານົກພໍ່ກາສີແມ່ກາສີນະ, ມັນຈະຮ້ອງວ່າ ປະມານນີ້ເນາະ. ເຮົາກໍເລີຍຄິດວ່າເຮົາກໍເປັນຄົນທີ່ມັກໃນສຽງສັດ ສຽງນົກ ສຽງໜູ ແລ້ວກໍມີຄວາມເປັນຫ່ວງຕໍ່ສັດສາວາສິ່ງມັນນັ້ນແຫຼະ ກໍເລີຍຄິດຢາກໄປສວນສັດ ເພື່ອຫຍັງ? ເພື່ອຊິຊອກເກັບກຳຂໍ້ມູນເລັກໆນ້ອຍໆ ສຶກສາຂໍ້ມູນເລັກໆນ້ອຍໆ ກ່ຽວກັບສັດປ່ານານາພັນ ເພາະວ່າປັດຈຸບັນນີ້ເພິ່ນໄດ້ມາຕັ້ງ ໄດ້ມາເປີດຄືນເນາະ ສວນສັດບ້ານເກິນ ແຕ່ວ່າກິດຈະການເດີມໆ ແຕ່ເກົ່າພຸ້ນລະແມ່ນເປັນສວນສັດໂດຍມີເຈົ້າຂອງເນາະ ແຕ່ວ່າປັດຈຸບັນນີ້ເປັນຂອງສູນອະນຸລັກສັດປ່າ ຫຼືວ່າສູນຫຍັງສະຫງວນສັດປ່າຂອງລາວເຮົາເອງທີ່ມາເປີດ ໂດຍມີການເອົາສັດມາແຕ່ຫຼາຍບ່ອນຫຼາຍທີ່ ໂດຍມີພະນັກງານປະຈຳແຕ່ລະຈຸດແຕ່ລະຈຸດ ເພື່ອຊິໃຫ້ຂໍ້ມູນແກ່ຜູ້ທີ່ໄປທ່ຽວໄປຊົມ ເຊິ່ງໂຕນີ້ເປັນໂຄງການທີ່ດີຫຼາຍເນາະ ສຳລັບປະເທດເຮົາ ໜ້າຈະເຮັດແນວນີ້ມາຕັ້ງແຕ່ດົນແລ້ວ ກໍບໍ່ເປັນຫຍັງເນາະ ກໍບໍ່ຕິເພິ່ນ ເພາະວ່າຜ່ານມາມັນກະເສດຖະກິດຫຍັງມັນກະຕ່າງກັນ ກະທຳອິດກໍຊິໄປໄວໆເນາະ ຫຼາຍສິ່ງຫຼາຍອັນກໍຄືແນວນີ້ລະ ກໍຊິໄດ້ອອກເດີນທາງກະອາຍຸອາຍະ ຊິຫາລູກສາວໄປເລາະ. ຄລິບນີ້ກໍຂໍຈົບພຽງເທົ່ານີ້ກ່ອນເນາະ ແລ້ວຊິໄປເບິ່ງວ່າປາຍທາງເຮົາຊິໄປຮອດໃສ. ຂໍຂອບໃຈເນາະ. Partner together or work together, but when we got the bear, then we'll sing to feed the bear because the facility in that area, it's bigger, and then they can, like, can support a lot of animals. Pressure. Can I record the video of all of you? Okay, okay. Thank you, thank you. To help protect the wildlife of Laos. From Bangkok. And the baby can fly away. How to find, like, you mean, like, feed, and then that's the hole that the female can looking for, the male can looking for food and to feed the female. Oh. Yeah. Just only wait in the hole? Yeah, only wait in the hole. Yeah. And then for the illegal wildlife trade, people will hunt this species by using the cap. You know, cap? A cap mean like this part. Similar like ivory, like elephant tusk. So they will use the cap here to make, like, jewelry, necklace, and yeah. So if you guys see any material that made from this cap or made from ivory, do not buy it. If you buy it, it means you support the illegal wildlife trade. People will go back to the wild and take more animals. Good information that I have never And also illegal as well. I have never listened before. If any relevant authority I listen at the same time of all of you here. The first time. Illegal wildlife trade. I have never get any information from any area because I not focus in this. No? ໃຊ່ ໃຊ່.